ບາຍດີອີກຄລິບໜຶ່ງ ຕອນນີ້ກຳລັງເດີນທາງ ຍອມຮັບເລີຍວ່າລາວເກົ່າເນາະ ເອົາອັນນີ້ເຮັດ ເອົາເສົາ ເອົາກາບລະເບີດມາເຮັດເສົາເລົ້າເລີຍ. ນີ້ກໍເຮົາຊິເດີນທາງໄປຕໍ່ອີກ ບໍ່ຮູ້ວ່າຊິໄປຮອດບ້ານໃດບັດນີ້. ຢູ່ນີ້ກໍເປັນໄຮໄລພິເສດເດ້ ຕອນນີ້ເຮົາກຳລັງເດີນທາງມາທຸກຄົນເລີຍ ເດີນທາງໄປຄືເກົ່າ. ແນວທີ່ເດີນທາງຈັກຊິໄປຄ່ຳຢູ່ໃສບໍ່ຮູ້ ເພາະວ່າຕອນນີ້ກໍເລີ່ມໃກ້ຕາເວັນຕົກດິນແລ້ວ ປະມານ 10 ໂມງ ຫຼືວ່າ 5 ໂມງແລງ. ເຊລູ ຂົວເຊລູເນາະ ເປັນເຊລູ. ໂອ້ ມີແຕ່ເດັກນ້ອຍອາບນ້ຳທຸກຄົນ. ໄປໆໆ ໄປເບິ່ງບັນຍາກາດກັນວ່າມື້ນີ້ເຮົາຊິໄປຮອດໃສ ເດີນທາງໄປຮອດໃສກັນແທ້. ເຮົາຊິໄປຄ່ຳກັນຢູ່ໃສຫຍັງວະ. ໄປ ບັນຍາກາດ ອັນນ່າ ຝົນເນາະ ແຖວພູເຂົາ ຮູ້ທຸກຄົນ. ອໍ ເປັນພູເຂົາງາມເລີຍ. ຖ້າມີກ້ອງຊູມເດ້ເນາະ ເມກໄຫຼລຸໆໆໆ ໂອ້ໂຫ ແຕ່ວ່າສຸດຍອດເລີຍເສັ້ນທາງ ໃນເສັ້ນທາງລົງໄປເມືອງປາກໂອດ ໄປສາລະວັນ ປະມານນີ້ແຫຼະ. ໂອ້ໂຫ ຢູ່ບ້ານທາງອາໄລເຂົາ. ໄປ ເດີນທາງ. ໂອ້ໂຫ ທຸກຄົນ ງາມຫຼາຍ ງາມຫຼາຍທຸກຄົນ ບັນຍາກາດ. ໂອ້ໂຫ ບັນຍາກາດຄ້ອຍຄ່ຳຍາມແລງ ວ່າເຮົາຊິໄປອີກໝູ່ບ້ານໜຶ່ງ ບໍ່ຮູ້ວ່າເຮົາຈະໄປພັກຢູ່ບ້ານໃດກັນແທ້ທຸກຄົນ. ເພາະວ່າເຮົາເປັນ EP ນີ້ ເຮົາເປັນ EP ທີ່ວ່າທ່ຽວໄປຕະຫຼອດເລີຍນະ ບໍ່ຮູ້ວ່າເຮົາຈະໄປພັກຢູ່ຈຸດໃດ. ໂອ້ ທຸກຄົນ ອັນນີ້ເພິ່ນເຂົ້າໄຮ່ເພິ່ນນະ ດຽວຊິພາທຸກຄົນໄປເບິ່ງເດີ ເຂົ້າໄຮ່ເພິ່ນ ອັນຢອດກັນແບບວ່າສັກເຂົ້າໄຮ່ນະ ເພິ່ນສັກກັນແບບໃດທຸກຄົນ. ໂອ້ໂຫ ນີ້ເປັນເຂົ້າໄຮ່ ເຫັນບໍ່ ເຫັນບໍ່ທຸກຄົນ ເຂົ້າໄຮ່ເພິ່ນ. ໂອ້ໂຫ ຢູ່ແບບນີ້ເລີຍເດ້ ສັກ. ອັນນີ້ເພິ່ນບໍ່ມີນາເດ້ທຸກຄົນ ເຂດນີ້ເພິ່ນເຮັດແຕ່ໄຮ່ນີ້ ນີ້ຄືໄຮ່. ໂອ້ໂຫ ເຕັມເລີຍ ມີແຕ່ເຂົ້າທັງນັ້ນທຸກຄົນ. ໂອ້ໂຫ ນີ້ຊາຍພູນີ້ທຸກຄົນ. ໂອ້ໂຫ ງາມຂະໜາດເລີຍ ຊາຍພູນີ້. ໄປທຸກຄົນ ເດີນທາງຕໍ່ໄປທຸກຄົນ. ຕອນນີ້ເຮົາມາຮອດເຊທຸກຄົນ ເຊລະນອງ. ມື້ນີ້ເຮົາວ່າຊິຂ້າມບັກໄປ ໂອ້ ໂອ້ ເຂົາເຈົ້າມາເອົາ ແມ່ນ ເຂົາເຈົ້າກຳລັງ ເຂົາເຈົ້າເອົາມາ. ຄົນ ມື້ນີ້ເຮົາຂ້າມບັກ ໂອ້ໂຫ ລິບໆລົງໄປເລີຍ. ຈັກສຽງແມ່ນອີ່ຫຍັງເນາະ ສອງກັບສາມເດ້ ຄັນກັນ ແມ່ນ. ໂອ້ໂຫ ນີ້ເລີຍທຸກຄົນ ລົງ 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 ລົງໄປ. ມື້ນີ້ເຮົາຊິຂ້າມບັກ ເອົາລົດຈັກຄົນຂ້າມ ຂ້າມບັກນຳເລີຍ. ອັນນີ້ຄືເຊລະນອງ ຄົນເລື່ອນ ເລື່ອນ ເລື່ອນ. ໄປທຸກຄົນ ລໍຖ້າຂ້າມເຮືອບັດນີ້. ເອົາລົດຈັກໃຫ້ນະ ໃສ່ບັກໃສ່ເຮືອເພິ່ນ ແລ້ວກໍຊິຂ້າມໄປ. ອັນນີ້ເປັນບັນຍາກາດຍາມແລງໆ ທຸກຄົນ ທີ່ວ່າເພິ່ນໄປຫາຢູ່ຫາກິນກາງມອງທຸກຄົນ. ແຕ່ວ່າເພິ່ນວ່ານ້ຳນີ້ເລິກແຮງອີ່ຫຼີເດ້ 15 ແມັດເນາະ ຄວາມເລິກຂອງເຊລະນອງ. ຕອນນີ້ເພິ່ນກຳລັງເອົາເຮືອຂ້າມມາທຸກຄົນ ເອົາເຮືອຂ້າມມາແລ້ວເຮົາກໍຊິເອົາເຮືອ ເອົາລົດນີ້ນະ ເອົາລົດນີ້ ເຂົາເຈົ້າກໍມາລໍຖ້າເຕັມຢູ່. ເຮົາກໍຊິເອົາລົດເຮົານີ້ໃສ່ບັກນຳເພິ່ນ ເອົາໃສ່ເຮືອນຳເພິ່ນ ແລ້ວເຮົາກໍຊິເອົາຂ້າມໄປເລີຍບາດນີ້ ເອົາຂ້າມໄປຝັ່ງເບື້ອງນັ້ນ ແລ້ວກໍຊິຂີ່ໄປເລື້ອຍໆນະ ຂີ່ຕໍ່ໄປ. ມື້ກັບເຮົາກໍຊິກັບມາທາງນີ້ຄືເກົ່າ ເອົາລົດນີ້ແຫຼະມາໃສ່ບັກໃສ່ເຮືອເພິ່ນ ແລ້ວເຮົາກໍຊິມາພີ້ເລີຍ. ນີ້ເພິ່ນບໍ່ໄດ້ໃຊ້ອັນຈັກໃຊ້ຫຍັງເດ້ທຸກຄົນ ຕອນນີ້ເພິ່ນໃສ່ເຊືອກຈ່ອງດຶງມາເລີຍ. ອັນນີ້ກໍຄືວິຖີຊີວິດຊາວບ້ານ ຄືເພິ່ນທຳມາຫາກິນກັນແບບນີ້ແຫຼະທຸກຄົນ. ໄປ ໄປເບິ່ງບັນຍາກາດກັນທຸກຄົນ. ທຸກຄົນ ເພິ່ນເອົາລົດຈັກໃສ່ເຮືອມາແບບນີ້ເລີຍ. ເຈາະເຈິກ ນີ້. ໂອ້ ບັດນີ້ເຮົາກໍຈະເອົາລົດຂຶ້ນໄປເຮືອນຳເພິ່ນແລ້ວບັດນີ້ທຸກຄົນ. ໂອ້ ຊິຫາເອົາຂຶ້ນຢູ່ບໍ່ເນາະ ບັດນີ້ເນາະ. ໄປທຸກຄົນ ເອົາຂຶ້ນ ເອົາຂຶ້ນບັດນີ້. ມາແຕ່ທາງໃດ? ມາແຕ່ໃສ? ມາແຕ່ສວນບໍ່? ບໍ່ ເວົ້າຖາມເພິ່ນເປັນພາສາເພິ່ນນະ. ຮະ? ມາແຕ່ບ້ານ. ອໍ ບ້ານປະໂຕຍ. ມາແຕ່ບ້ານປະໂຕຍ. ໂອ້ ມາແຕ່ບ້ານປະໂຕຍ. ໄປບ້ານສັງອາໄລ. ໂອ້ ທຸກຄົນເອີຍ ດຶງເຊືອກໄປເນາະ. ໄກ. ໄກ. ທຸກຄົນ ແບບນີ້ໃສ່ເນາະ ເຊືອກເນາະ. ແມ່ນ ເມື່ອກ່ອນນະເພິ່ນໃຊ້ ໂອ້ ຊ່ວງນ້ຳແຫ້ງເພິ່ນກໍຊິໃຊ້ຈັກຫັ້ນນະ. ຕ້ອງໃຊ້ຈັກນະບັດນີ້ເນາະ. ອັນນີ້ໃຊ້ແຮງງານຄົນເລີຍ ປະຢັດນ້ຳມັນອີກເນາະ. ແມ່ນໆ. ໂອ້ຍ ຢາກຂໍເຊລຟີຈັກບາດທຸກຄົນເອີຍ ຢູ່ໃນກາງນ້ຳນີ້. ຄັກຫຼາຍ ຄັກຫຼາຍ. ແມ່ນ ດົນໆຈະໄດ້ມາເຫັນບັນຍາກາດແບບນີ້. ແຕ່ວ່າບັນຍາກາດຜູ້ສາວອາບນ້ຳທາງນັ້ນແຫຼະ ຢາກໄປພໍ້ຢູ່. ຜູ້ສາວອາບນ້ຳທາງພຸ້ນ. ອໍ ແມ່ນ ຈະມາແວະທັກທາຍຜູ້ສາວຈັກໜ້ອຍເນາະ. ແມ່ນ ວ່າຊິເລາະລົງໄປເບິ່ງກ່ອນວ່າມີບໍ່ຜູ້ສາວອາບນ້ຳ ຫຼືວ່າຈັ່ງໃດ. ໜ້າຈະມີ ຫຼຽວເຫັນລົງກັນໄປ ທຸກຄົນ ໄປ ນີ້ ໂອ້ ຜົວເພິ່ນ ນີ້ທຸກຄົນ ເພິ່ນວ່າຢູ່ໃນຈຸດນີ້ຫາມີສັນຍານມືຖື ເຮົາກໍເລີຍແວ່ລອງຫຼິ້ນໂທລະສັບເບິ່ງ ກໍໄດ້ຢູ່ ແມ່ນຄວາມເພິ່ນອີ່ຫຼີເດ້ທຸກຄົນ. ແຕ່ວ່າບ້ານເຮືອນເພິ່ນກໍຢູ່ກັນໄປແບບນີ້ແຫຼະທຸກຄົນເອີຍ. ນີ້ເປັນໝູ່ບ້ານທີ່ບໍ່ມີໄຟຟ້າເດ້ພີ່ນ້ອງ ແຕ່ວ່າເພິ່ນເລີ່ມເອົາເສົາໄຟມາແລ້ວເດ້ພີ່ນ້ອງ. ເລີ່ມຍ້າຍເສົາໄຟແຮງສູງແລ້ວ. ໂອ້ໂຫ ທຸກຄົນ ເປັນໝູ່ບ້ານທີ່ວ່າຢູ່ໃນກາງພູ ຫຼືວ່າຢູ່ເທິງຫົວພູເລີຍນະ ໝູ່ບ້ານບ້ານນີ້. ໄປ ທຸກຄົນ ເດີນທາງໄປຕໍ່ບາດນີ້. ຈັກຊິໄປຄ່ຳຢູ່ໃສ ບໍ່ຮູ້ເລື່ອງເລີຍມື້ນີ້. ອະລຸນສະຫວັດຍາມຕອນເຊົ້າເດີທຸກຄົນເດີ. ຕອນນີ້ຂ້ອຍຢູ່ທີ່ເມືອງນອງ ແຂວງສະຫວັນນະເຂດ. ຄືນນີ້ເຮົາພັກຢູ່ນີ້ ເພາະວ່າບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ເພາະວ່າມາຮອດຄືນນີ້ກໍເດິກແລ້ວ ມັນມືດແລ້ວກໍເມື່ອຍ ໃນການເດີນທາງເຮົາກໍເຈີອຸປະສັກຫຼາຍຢ່າງຫຼາຍແນວ ບໍ່ວ່າຈະເປັນຝົນຕົກ ໂອ້ໂຫ ທາງລື່ນແບບ ເຂົາເອີ້ນວ່າດິນໜຽວໆຫັ້ນນະ ທາງລື່ນເລີຍ ມາຍາກ. ຄືນເຮົາກໍພັກຢູ່ນີ້ເດີທຸກຄົນ. ບັນຍາກາດຍາມເຊົ້າໆ ຢູ່ໃນເມືອງນອງລະທຸກຄົນ. ນີ້ເຮົານອນຢູ່ນີ້ເລີຍ. ຄືນນີ້ເຮົານອນຢູ່ນີ້. ໂອ້ ເພິ່ນວ່າຕື່ນຍາມເຊົ້າໆ ທຸກຄົນ ອາກາດເຢັນເລີຍ. ອັນນີ້ຄືບ່ອນເຮັດຢູ່ເຮັດກິນເພິ່ນທຸກຄົນເອີຍ. ນີ້ ນີ້ບ່ອນເຮັດຢູ່ຄົວກິນເພິ່ນ. ເມື່ອຄືນເຮົາກໍພັກຢູ່ນີ້ແຫຼະ ນີ້ ນອນພັກຢູ່ບໍລິເວນນີ້ແຫຼະ ເພາະວ່າເຮົາພັກຢູ່ຈຸດໆນີ້ແຫຼະ. ໂອ້ ນີ້ທຸກຄົນ ເຮືອນຊານເພິ່ນຊິປະມານນີ້ລະທຸກຄົນ. ໄປ ມື້ນີ້ບໍ່ຮູ້ວ່າເຮົາຊິອອກໄປທາງໃດທຸກຄົນ ໄປລໍລຸ້ນລໍເບິ່ງນຳກັນ ວ່າເຮົາຊິພາທຸກຄົນໄປເບິ່ງຫຍັງ ໄປເລາະເບິ່ງວິຖີຊີວິດຂອງເພິ່ນນະ ວ່າເພິ່ນເຮັດຫຍັງເຮັດຫຍັງ. ໄປລໍລຸ້ນລໍເບິ່ງນຳກັນທຸກຄົນ. ໄປ ທຸກຄົນ ຄືເຮົາພັກຢູ່ບ້ານຫຼັງນີ້ແຫຼະທຸກຄົນ. ອັນນີ້ຄືເປັນໝູ່ບ້ານຂອງພີ່ນ້ອງຊົນເຜົ່າຕະໂອ້ຍນີ້ນະ ຊົນເຜົ່າຕະໂອ້ຍປົນກັບຊົນເຜົ່າມັງກອງທຸກຄົນ. ອັນນີ້ກໍຄືນນີ້ເຮົາພັກຢູ່ບ້ານຫຼັງນີ້ແຫຼະ. ແຕ່ວ່າບ້ານຫຼັງນີ້ກໍເປັນໄຮໄລໜຶ່ງທີ່ວ່າ ໂອ້ໂຫ ເພິ່ນເຮັດອີ່ຫຍັງກໍມຸງດ້ວຍນະ ຫຍ້ານະທຸກຄົນ. ຖ້າວ່າເປັນອາກາດຮ້ອນໆ ກໍຄືຊິແບບ ອາກາດກໍຄືຊິເຢັນຫັ້ນນະ. ແບບວ່າບໍ່ໄດ້ມີສັງກະສີ ບໍ່ໄດ້ມີຫຍັງນະທຸກຄົນ ແບບມຸງດ້ວຍຫຍ້ານະ ແອ້ມແບບອັນນີ້ເລີຍ ແອ້ມຜາໄມ້ເຫ້ຍໄມ້ຫຍັງຫັ້ນນະທຸກຄົນ. ກໍຖືວ່າ ໝູ່ບ້ານນີ້ກໍເປັນໝູ່ບ້ານຂອງຊົນເຜົ່າທີ່ວ່າຕິດກັບພູເຂົາທຸກຄົນ ທີ່ວ່າເຮົາແນມໄປກໍຊິເຫັນພູເຂົາ. ນີ້ກໍເປັນເຮືອນຊານເພິ່ນທຸກຄົນ ທີ່ວ່າບ້ານນີ້ເພິ່ນມີຫ້ອງນ້ຳນະທຸກຄົນ ເຖິງວ່າເຖິງຊິເປັນບ້ານຢູ່ໃນກາງພູເຂົາ ແຕ່ວ່າເພິ່ນກໍຍັງມີຫ້ອງນ້ຳແບບໃຫ້ເຮົາໄດ້ໃຊ້ນະ ຄືວ່າບໍ່ໄດ້ໄປຖ່າຍຊະຊາຍວ່າຊີ້ຊະ ຍັງມີຫ້ອງນ້ຳມີຫຍັງ ກໍມີສວນຄົວສວນຜັກມີອີ່ຫຍັງຢູ່ເດ້ທຸກຄົນ. ອັນນີ້ກໍເປັນເຮືອນເພິ່ນກັນ ອັນນີ້ກໍເຮືອນເດ້ທຸກຄົນ. ແຕ່ໝູ່ບ້ານນີ້ມີໄຟຟ້າທຸກຄົນ. ໂອ້ໂຫ ນີ້ສາຍພູ ໄປເລາະເບິ່ງບັນຍາກາດໝູ່ບ້ານຍາມເຊົ້າໆ. ອັນນີ້ເປັນໝູ່ບ້ານຢູ່ເຂດຊົນນະບົດຂອງເມືອງນອງ ແຂວງສະຫວັນນະເຂດທຸກຄົນ. ໂອ້ ບ້ານເຮືອນກະໃຫຍ່ນ້ອຍໄປຕາມຖານະຂອງຄົນນັ້ນແຫຼະທຸກຄົນ. ໂອ້ ນີ້ກະເປັນເລົ້າເຂົ້າຂອງເພິ່ນ. ເລົ້າເຂົ້ານີ້ຖືວ່າເພິ່ນຊິເອົາຢູ່ໃນຈຸດທີ່ສູງທຸກຄົນນະ. ນີ້ຄືເລົ້າເຂົ້ານີ້ ເລົ້າເຂົ້ານີ້ຊິຢູ່ຈຸດທີ່ວ່າສູງທີ່ສຸດເດ້ ເພາະວ່າເຂົ້ານີ້ເພິ່ນບໍ່ໃຫ້ເປິໃຫ້ເປື້ອນນະທຸກຄົນ. ໂອ້ ອັນນີ້ຄືເລົ້າເຂົ້າຂອງພີ່ນ້ອງຊົນເຜົ່າຕະໂອ້ຍ ປົນກັບເຜົ່າມັງກອງ. ອັນນີ້ກໍຄືເຮືອນຊານເພິ່ນ. ຄືນນີ້ເຮົາພັກຢູ່ບ້ານນີ້ແຫຼະທຸກຄົນ ທີ່ວ່າເຮົາມາພັກຢູ່ ຄືບ້ານຫຼັງນີ້ນະ ເຮົາມາອາໄສພັກນຳເພິ່ນ ນອນຄືນໜຶ່ງທຸກຄົນ ແລ້ວມື້ນີ້ເຮົາຊິເດີນທາງໄປຕໍ່ນະ. ໂອ້ ເຫັນບໍ່ທຸກຄົນ ຄອບຄົວນີ້ເປັນຄອບຄົວທີ່ວ່າອົບອຸ່ນເດ້ ຢູ່ກັນແບບສະບາຍໆ ທຸກຄົນເອີຍ ຢູ່ກັນແບບ ໃຊ້ຊີວິດແບບ ຢູ່ແບບຈັ່ງໃດ ເອີ້ນວ່າ slow life ນະ ບໍ່ໄດ້ວິ່ງເຕັ້ນອີ່ຫຍັງມາກມາຍ ທຸກຄົນມີຫາກິນໄປຕາມທຳມະຊາດ. ອັນນີ້ກໍຄືຄົກເພິ່ນຕຳເຂົ້ານະທຸກຄົນ ແຕ່ວ່າເພິ່ນບໍ່ຕຳເຂົ້າແລ້ວມື້ນີ້ ສົງໄສເພິ່ນບໍ່ໄດ້ຕຳໝົດ. ໂອ້ ຖ້າລໍລຸ້ນລໍເບິ່ງຕອນແລງວ່າເພິ່ນຕຳເຂົ້າ ແຕ່ວ່າໝູ່ບ້ານນີ້ຍັງຕຳເຂົ້າຢູ່ທຸກຄົນ. ແຕ່ວ່າພິເສດເພິ່ນມີສວນແບບເຮັດຮົ້ວ ເຮັດສວນຜັກແບບນີ້ນະ ສວນຄົວ ຊິປູກໝາກພິກໝາກອີ່ຫຍັງ ເພາະວ່າລັດຖະບານເພິ່ນກະລົງທຶນໃສ່ຕົວນີ້. ບໍ່ ໂອ້ ສາວແຫວນຕັກນ້ຳບໍ່ນີ້ນະ? ບໍ່ໄດ້ໄປໄຮ່ບໍ່? ໄປ. ໂອ້ ໂອ້ ຜູ້ສາວ ເອົ້າ ນ້ຳຄືແຮງແທ້ມື້ນີ້ ແຮງ ຝົນຕົກ. ທຸກຄົນ ນີ້ເປັນບັນຍາກາດຍາມເຊົ້າໆ ເຮົາຊິໄປລ້າງໜ້າ ລ້າງໜ້າ ຊິອອກໄປເບິ່ງເຂົາເຈົ້າສັກໄຮ່ເນາະ ຈ້າເນາະ ເພິ່ນວ່າ ແມ່ນ ຊິໃຫ້ພາໄປເບິ່ງເຂົາເຈົ້າສັກເຂົ້າໄຮ່ທຸກຄົນ. ປະເພນີ ເຮົາກໍບໍ່ເຄີຍເຫັນຈັກເທື່ອນະ ເຜົ່າບຣູ. ໂອ້ ນ້ຳນີ້ແຮງ ມັນບໍ່ມີຫຼັງຄາເນາະມື້ນີ້ເນາະ ບັດນີ້ ເຂົາມາອອກມັນ ຢ້ານມັນລົ້ມທັບອັນນັ້ນຕິ. ມັນໂຍດທັບຫົວປະ ໂດນໄປເບິ່ງກ່ອນ. ມີຄົນເພິ່ນມາເອົານ້ຳ ເພິ່ນມາໃສ່ນ້ຳເຕົ້າ ນີ້ຄືເອີ້ນວ່າໝາກນ້ຳເຕົ້ານະ. ນີ້ທຸກຄົນ ເຫັນບໍ່? ໄປເອົານ້ຳໃສ່ນີ້ ແລ້ວກໍເອົາພາຍໄປໄຮ່ໄປສວນສະບາຍ ເຫັນບໍ່? ໜ່ວຍໃຫຍ່ ໜ່ວຍບັກໃຫຍ່ເລີຍ ເຕົ້າ ໝາກນ້ຳເຕົ້າ. ອັນນີ້ເປັນຈຸດບໍລິການນ້ຳຂອງໝູ່ບ້ານ ຄືນ້ຳນີ້ເປັນບໍລິການນ້ຳຟຣີ ເພາະວ່າເພິ່ນຕໍ່ນ້ຳມາໃຫ້ ມາແຕ່ເທິງພູພຸ້ນແຫຼະເນາະ ອາຈານເນາະ. ແມ່ນ ມາເທິງພູເຂົາທຸກຄົນ. ອັນນີ້ຄືໝາກນ້ຳເຕົ້າ ທຸກເຮືອນຕ້ອງມີໝາກນ້ຳເຕົ້ານີ້ ຖ້າວ່າບໍ່ມີໝາກນ້ຳເຕົ້ານີ້ ຄືວ່າບໍ່ແມ່ນແຫຼະ ບໍ່ແມ່ນຄົນອັນເຂດນີ້ວ່າຊີ້ຊະ ບໍ່ແມ່ນຄົນບ້ານນີ້. ແມ່ນ. ອັນນີ້ຄືເປັນເພິ່ນກອງນ້ຳນະທຸກຄົນ ນີ້ເພິ່ນຊິກອງແບບນີ້ເລີຍ ກອງເອົາຂີ້ເຫຍື້ອຫຍັງນະ ແບບບໍ່ໃຫ້ມັນມີຂີ້ເຫຍື້ອ ເຮົາຕ້ອງໃສ່ຜ້າກອງແບບນີ້ ກອງນ້ຳ ເປັນຕູ້ເຢັນຂອງຄົນເຜົ່າ. ມັນເກັບຄວາມເຢັນໄດ້. ເກັບຄວາມເຢັນໄດ້ແມ່ນບໍ່? ແມ່ນ ອັນເຕົ້າອັນນີ້ ນ້ຳເຕົ້າ. ໂອ້ ເຕົ້າໝາກ. ນ້ຳເຕົ້າ ນ້ຳເຕົ້າໝາກແມ່ນບໍ່ ເຂົາເຈົ້າເອີ້ນແມ່ນບໍ່? ອັນນີ້ນະ ໂອ້ ນ້ຳສະໆ ທຸກຄົນເອີຍ. ຮ້ານຂາຍເສື້ອຜ້າເຄື່ອນທີ່ເນາະ ຖືວ່າລາວໄປຂາຍແຕ່ລະບ້ານນີ້ ຖືວ່າໄປເລາະຂາຍແບບນີ້ເລີຍບໍ່? ແບບນີ້ເລີຍ. ສ່ວນມາກເປັນອີ່ຫຍັງກໍ ເສື້ອຜ້າຫວຽດບໍ່? ຂອງຫວຽດ. ຂອງຫວຽດເນາະ ເປັນສົ້ງເປັນຫຍັງ ເປັນເກາະກາງເກງ. ໂອ້ ທຸກຄົນ ອັນນີ້ຄືຕະຫຼາດເຄື່ອນທີ່ ຖືວ່າແຕ່ລະໝູ່ບ້ານນີ້ລາວຈະໄປຂາຍແມ່ນບໍ່ ແບບນີ້ແມ່ນບໍ່? ໄປທຸກທີ່ເລີຍ. ໂອ້ ທົ່ວບ້ານເລີຍ. ຖືວ່າກາງເກາະກາງເກງ ສົ້ງເສື້ອອີ່ຫຍັງຄົບໝົດເລີຍເນາະ ເນາະ. ແມ່ນໆ ເສື້ອຫຍອກເສື້ອຍືດ ກາງເກາະກາງເກງຍິງຊາຍຄົບໝົດເລີຍ.